ກາບສະບາຍດີເດີ ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ຊິມາມ້າງຕູບ ພໍ່ແມ່ພີ່ນ້ອງເອີຍ. ຝົນຕົກຫາກະເຊົາເນາະ ອັນນີ້ກໍປຽກໄປເລີຍນີ້. ຕອນນີ້ໃຫ້ນ້ອງດີເພິ່ນຈັບກ້ອງໃຫ້ ພໍ່ແມ່ພີ່ນ້ອງເອີຍ. ໄປ ເອົາ ສະບາຍດີແດ່ນ້ອງດີ. ເວົ້າໄດ້ໄໝ? ສະບາຍດີ ວ່າໄດ້ໄໝ? ເອົາ ບັດນີ້ຫຼັງຈາກໃຫ້ນ້ອງນີເພິ່ນຈັບກ້ອງໃຫ້ເນາະ ແລ້ວກະບັດນີ້ທາງນ້ອງສາວກໍຈັບຕໍ່. ໂອ້ ເຮົາຊິຕອກໄປເບິດໂຄງເລີຍເນາະ ອ້າຍທົງເນາະ. ຕອກໄປເບິດອັນນີ້ເລີຍເນາະ. ໄດ້ບໍ່ອ້າຍທົງ? ແໜ້ນແທ້ວ່າໂຕນີ້. ແໜ້ນບໍ່? ເຮັດໄດ້ບໍ່? ລອງເຄາະລອງເບິ່ງ ໄດ້ບໍ່? ເອົາເລີຍ ຈະວ່າເຫຼັກຕະປູຫຼຸດອອກຢູ່ນະ ກະຢ່າມັນໄປຕອກໄມ້ນະ ແຕກ ໄມ້ນີ້ແຫຼະ ຢ່າມັນ. ຂ້າງນັ້ນຈະຍັງບໍ່ໄດ້ຕໍ່ຂຶ້ນ ມັນເອົາຂຶ້ນສຸດບໍ່ໄດ້ ໄດ້ບໍ່? ປາໂທ້ ລຽບຮ້ອຍ ມາອີກຂ້າງນີ້ເນາະ. ໂດຍ ສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ. ໃຫ້ທົງຕອກຂ້າງນີ້ຕໍ່ເນາະ. ລອຍແຂນນະ ຕອກເຖິງ ຈັບມັນແນ່ນະ. ໄດ້ບໍ່? ມາ ໄດ້ບໍ່? ເບົາໆ ເບິ່ງ ເອົາເດີດິ ເສື້ອມັນຊິຕົກແທງຫົວເລີຍ. ເອົາທົງຕອກ. ໄດ້ບໍ່ໂຕນະ? ໄດ້ບໍ່ຫຼືບໍ່ໄດ້? ມາ ດຽວຊິຍໍໄວ້ໃຫ້. ແໜ້ນນະດິ ເສົານີ້ມັນແໜ້ນ. ຕອກບໍ່ໄດ້. ບັດນີ້ໃຫ້ທົງເພິ່ນເປັນຄົນຕອກເນາະ ທາງນ້ອງສາມາຈັບທາງພີ້. ໂອ້ ຕົກໄປຕົກມາແຕກ. ເອົາ ບັດນີ້ທາງອ້າຍທົງເພິ່ນກຳລັງຖອນຫຼັກເນາະ. ອ້າຍທົງ ເຫຼັກຕະປູຫຼຸດໄດ໋. ເອົາໄມ້ອັນນີ້ຖາງເນາະ ຫວ່າງກີ້ນີ້ບໍ່ໄດ້ຖ່າຍ ເພາະວ່າຄາຈັບອັນນັ້ນໃຫ້ອ້າຍທົງເພິ່ນ. ໂອ້ ນ້ອງດີເພິ່ນ. ໂອ້ ລຽບຮ້ອຍເນາະ ອ້າຍທົງ ຍໍໄມ້ນີ້ໄປນຳເດີນີ້ ໂຕນີ້ ນີ້ ຍໍໄປເບິດ. ແມ່ນ ເອົາໄປເບິດເລີຍ ຂອງເຮົາ ເຮົາເອົາໄປເບິດ ບໍ່ຕ້ອງຈົ່ງໄວ້. ໄປຖອດດູອ້າຍທົງເຈົ້ານະ ນ້ອງລິນເພິ່ນຖອດບໍ່ໄດ້. ໂອ້ ໄດ້ແລ້ວບັດນີ້. ໂອ້ ລຽບຮ້ອຍເນາະ ນີ້ເຮົາຕອກໄປເບິດອັນນີ້ເລີຍເນາະ. ໂອ້ ປາໂທ້ ຄັກອີ່ຫຼີ ຊິເອົາໄປໄດ້ຢູ່ບໍ່ອ້າຍທົງອັນນີ້? ໂອ້ ໃຫຍ່ໂພດ ຊິເອົາໄປໄດ້ຢູ່ບໍ່? ກໍບໍ່ຮູ້ຄືກັນແຫຼະນີ້. ນີ້ເລີຍເນາະ ກະຊິປະມານນີ້. ໂອ້ ອ້າຍທົງເພິ່ນ ລຽບຮ້ອຍເນາະ ມາມີແຕ່ຖ້າເພິ່ນມາເອົາເນາະ. ມັດອັນນີ້ເລີຍ ຄ່ອຍວ່າ ອ້າຍທົງ ດຽວໄປ ແມ່ ຕອນນີ້ທາງນ້ອງທົງກະໄປຫາເຫັດມາເນາະ ພີ່ນ້ອງເນາະ. ເດ້ ນ້ອງລິນ ຖ້ວຍອັນເກົ່າ. ຕອນທີ່ຍັງບໍ່ໄດ້ມ້າງຕູບນີ້ ທາງນ້ອງທົງໄປຫາເຫັດ. ເຫັດບໍ່ງາມເນາະ. ກິນ. ໂອ້ ນ້ອງດີເພິ່ນເອົາມາຈັກເຮັດອີ່ຫຍັງ. ໃຫຍ່ແຮງ ປາ ໄປທົ່ງ. ອັນນີ້ກໍຊິເປັນເຫັດປວກເນົ່ານ້ອຍໆເນາະ ແຕ່ມັນຍັງແຂງເນາະ. ແມ່ນ. ເພາະວ່າຝົນຕົກໃສ່ມື້ຄືນນີ້ ຖ້າຝົນບໍ່ຕົກໃສ່ມັນກໍຊິແຂງເນາະ. ມາເບິ່ງເນາະ ອ້າຍທົ່ງເພິ່ນໄປຫາມາ ຕົວນີ້ມັນເນົ່າ ຖິ້ມບໍ່ ອ້າຍທົ່ງ ມັນເນົ່າແຮງ. ແລ້ວແຕ່. ຖິ້ມມັນເນາະ ເນົ່າແຮງ ໄດ້ຢູ່. ໄດ້ແຕ່ຕີນມັນ. ຝົນຕົກໃສ່ມື້ຄືນ ອ້າຍທົ່ງໄປຫາຢູ່ຫັ້ນ ເພິ່ນໄປຄົນດຽວເນາະ ທາງນ້ອງສາຖ່າຍຢູ່ຕູບກັບນ້ອງລິນ ກໍເລີຍບໍ່ໄດ້ຖ່າຍຄລິບ ເພິ່ນໄປຄົນດຽວເພິ່ນ. ຮະ? ຖືໂທລະສັບຍາກບໍ່ ອ້າຍທົ່ງ ຖືເຂົ້າປ່າ? ຫຶ? ຖືໂທລະສັບຍາກເນາະ ເຂົ້າປ່າ ເພາະວ່າຝົນຕົກຕິ. ແມ່ນ. ອັນນີ້ຊິເປັນເຫັດຊີ້ນເນາະ. ເຫັດຊີ້ນ ແຊມາເບິ່ງໃກ້ໆ ດູເຫັດຊີ້ນ. ໂດຍ ເລີຍ. ນີ້ເນາະ ເຫັດຊີ້ນ. ໂດຍ ທາງນີ້ກໍຊິບໍ່ອອກຫຼາຍເນາະ ເພາະວ່າມັນຍັງບໍ່ໄດ້ອອກຂຶ້ນມາຮອດເທິງເນາະ. ນີ້ເລີຍເນາະ ເຂົາເອີ້ນວ່າເຫັດຊີ້ນເດີນີ້ ພໍ່ແມ່ພີ່ນ້ອງ. ເຫັດຍັງບໍ່ໄດ້ອອກຂຶ້ນມາຮອດເທິງບໍ່ ເຫັດປວກນະ? ຮອດເທິງໃດ? ຮອດທີ່ເຈົ້າໄປເລາະອັນນີ້ນະ. ອັນນີ້ເຫັດອັນນີ້ມັນຈະອອກອີງຢາຍເນາະ ນີ້ເນາະ. ແມ່ນ. ດົນໆເຫັນເທື່ອໜຶ່ງ. ຖ້າແຖວຄຸ້ມເຕົາຖ່ານນະ ມັນໜ້າຈະອອກແຫຼະ. ຄະແນນວ່າໃຜເຫັນແບບນີ້ນະ ເອົາມາຈີ່ກິນແຊບໄດ໋ນີ້. ແມ່ນ ຈີ່ກິນຫຼິ້ນເນາະ ແຊບ ຫຼືວ່າຕົ້ມສົດນ້ຳມັນຮ້ອນ ແຊບ. ຈີ່ຕອນແລກໆກໍກິນແລ້ວມັນກໍຢາກຫວານ ແລ້ວກໍເຫຼືອນັ້ນກໍມາລາຢູ່ ຫຍ້ຳກິນນ້ຳມັນເບິດແລ້ວກໍ ແລ້ວແຕ່ຜູ້ມັກອັນນັ້ນ ເຫັດຊີ້ນ. ອ້າຍທົ່ງຈະໄປເອົາຢູ່ໃສນີ້ ຄືເຫັນມັນຢູ່ຕິດກັນບໍ່ໂຕນີ້? ແມ່ນ. ເອົ້າ ມື້ກີ້ນີ້ບານ ເມື່ອກີ້ນີ້ຈູມເພິ່ນມາບານແລ້ວບັດນີ້. ອ້າວ ແລກໆມັນຈູມບໍ່ໂຕນີ້? ງາມແຮງເນາະ ຖ້າພໍ້ເປັນໝູ່ໃຫຍ່ແຮງຊິຄັກ ແຕ່ນີ້ພໍ້ແຕ່ສອງດອກເດ້ໂທ. ແມ່ນ. ກໍເລີຍມັນສີແຕກຕ່າງກັນ ອັນນີ້ມັນເປັນໝູ່ເນາະ ອັນນີ້ມັນອອກຍິງຢາຍດອກນ້ອຍ. ປົກກະຕິດອກໃຫຍ່ສ່ຳນີ້ນະ ອອກເປັນໝູ່ເປັນໝູ່ແລ້ວ ແຕ່ມັນຍັງອອກບໍ່ເບິດ ບໍ່ຈັກ ຄັນບໍ່ໄປເລາະເບິ່ງອີກ. ແມ່ນ ອ້າຍທົ່ງ ອັນນີ້ກໍເຫັດຊີ້ນ ໂທ້ ໂອ້ ເພິ່ນຫາ ດອກມັນຫຼົ່ນແລ້ວຕົວນີ້ ປ້າ ພໍໄດ້ແກງອ້າຍທົ່ງເອີຍ ປ້າ ອ້າຍທົ່ງຄືໝານແທ້ ພໍໄດ້ແກງ ເລາະຈົນເມື່ອຍຕິໂທ. ແມ່ນ. ເພື່ອຊິເຫັນດອກໜຶ່ງ. ໂອ້ ພໍດີໄດ້ພໍແກງແລ້ວສ່ຳນີ້. ແມ່ນ ຍັງບໍ່ເບິດເດ້ນີ້. ປ້າໂທ້ ເສຍດາຍແຕ່ບໍ່ໄດ້ຖ່າຍຄລິບເນາະ ເຈົ້ານີ້. ແມ່ນ ໄປ ນ້ອງລິນກິນເຂົ້າເນາະ. ສະບາຍດີນ້ອງລິນ. ສະບາຍດີ ເອີ້ນແມ່ FC ກິນເຂົ້າເດີ. ມາກິນເຂົ້ານຳກັນເດີ. ມາກິນເຂົ້ານຳກັນເດີນ້ອງລິນວ່າ. ມາເຂົ້າຄັກອີ່ຫຼີ. ອ້າຍທົ່ງເພິ່ນກໍບໍ່ໄດ້ເອົາໂທລະສັບເຂົ້າປ່າເນາະ ເພາະວ່າຝົນຕົກແລ້ວມັນຍາກເນາະ ອ້າຍທົ່ງ. ແມ່ນ. ຖ້າຝົນບໍ່ຕົກຮຳມັນຊິແຂງເນາະດອກເນາະ. ແມ່ນ. ມື້ນີ້ທາງເທິງກໍຂີ້ດິນເຕັມເລີຍ. ເຫັດຂົມຊິເອົາ ເອົາເນາະ ໄປແກງໃສ່ກັນເນາະ ສອງດອກ. ກິນແລ້ວກໍຂົມແລ້ວ ມັນເຫັດຂົມ. ນີ້ ອໍ ໂທ້ ຄັກອີ່ຫຼີວ່າ ອ້າຍທົ່ງຫາກິນເນາະ ໄປຄົນດຽວອີກ. ໄດ້ຫຼາຍເຕີບເນາະ ເຫັດຊີ້ນ. ປາໂທ້ ໄອ້ໂທ້ ວ້າວ ເພິ່ນເອົາແຕ່ດອກໃຫຍ່ນີ້ ຕີນບັກໃຫຍ່ນີ້. ຫອມຈັງເລີຍ. ປາໂທ້ ໄດ້ບໍ່ແກງເລີຍເນາະ. ໄອ້ໂທ້ຄືໝານແທ້ ແພງເລີຍດອກ ເຈົ້າເມືອເຮືອນ ກາງຄັນໂຮ. ວ້າ ແມ່ FC ໄອ້ໂທ້ງກໍໝານຢູ່ເດີ ຜູ້ ໄດ້ນຳໝູ່ຢູ່ ແຕ່ໄດ້ດອກບານເນາະ. ແມ່ນ. ຖ້າໄດ້ດອກຈູມຄົງຊິດີ ແຕ່ອັນນີ້ດອກບານ ໃຫຍ່ແຮງ. ເຈົ້າຖອດເອົານັ້ນຕົວນີ້. ແມ່ນ. ດິນມັນອ່ອນ ມັນກໍເລີຍຖອດໄດ້ງ່າຍ. ເຈົ້າເຫັນດອກດຽວນີ້ບໍ່? ກໍດອກດຽວນີ້ແຫຼະທີ່ມັນງາມແດ່. ກາຍຫັ້ນເນົ່າເບິດ. ກາຍຫັ້ນເນົ່າເບິດ. ເນົ່າສີ່ດອກໃຫຍ່ໆແບບນີ້ບໍ່? ແມ່ນ. ທີ່ຈິງກໍເຫັນຫຼາຍກວ່າຫັ້ນ ແຕ່ວ່າເຫັນແຕ່ເຫງົາມັນ. ເອົາ ຊະຄືບໍ່ເອົາຊະ? ເຫັນແຕ່ເຫງົາມັນ ແຕ່ວ່າເຫງົາມັນນະເນົ່າແລ້ວ. ຄັກອີ່ຫຼີເນາະ ໄຄແດ່ເຮົາໄປພໍ້. ຫ້າດອກນະ ຂ້ອຍຖອດອອກມາແລ້ວ ແຕ່ວ່າມັນ ເພຍຕາມມືຂ້ອຍ ຂ້ອຍກໍປະເລີຍ. ຫ້າດອກນະ. ປ້າໂທ້ ເສຍດາຍເດ້ ຢາກໃຫ້ເຖິງເດ້. ເອົ້າ ມີແຕ່ອັນນັ້ນ ດອກມັນຢາກເນົ່າເລີຍ ຂ້ອຍຖອດອອກມາຫຼາຍເຕີບ ແຕ່ມັນເຫ່ຍອອກມາຈາກມື. ນີ້ເລີຍເນາະ ເຫັດປວກ. ເພາະວ່າບໍ່ໄດ້ເອົາຖົງໄປ ໄປເລາະລອງເບິ່ງຊື່ໆ. ປ້າໂທ້ ເກັ່ງຫຼາຍ ຕົບມືໃຫ້ຖົງ. ບໍ່ປະ ບໍ່ປະ ບໍ່ປະ. ປ້າໂທ້ ໄດ້ພໍແກງແລ້ວເນາະແມ່ FC ພຸ້ນ ປ້າ ກັບດອກໃຫຍ່ ເສຍດາຍເນາະ ມັນບານ ຖ້າມັນຈູມກໍ ໂອ້ຍ ງາມເລີຍ ຈຸບຸຈຸບິເລີຍ ຄັກໆ ຫາເຫັດປວກໄອ້ທົ່ງນີ້ ໄປກໍບໍ່ໃຫ້ນ້ອງສາໄປນຳກັບນ້ອງລິນ ເນາະ. ໂດຍ ມັນກໍຊິເອົາໃສ່ຖົງຢາງເມືອເນາະ ມາແກງ ມັນຍັງ ປ້າໂທ້ ຄັກໆ ໄດ້ຂອງກິນແລງແລ້ວເນາະ ມື້ເຊົ້ານີ້ກະຂົ້ວຕັກແຕນເນາະ ໃຫ້ທົ່ງໄປເຍືອງມື້ຄືນນີ້ ໄດ້ພໍກິນຢູ່ ເພາະວ່າຝົນຕົກມັນບໍ່ຄ່ອຍອອກ ຕັກແຕນບໍ່ໄດ້ທົ່ງ. ແມ່ນ. ເອົາໃສ່ຖົງຢາງເມືອເນາະ ເພື່ອເມືອຮອດເຮືອນນີ້ມັນກໍໝຸ່ນເບິດເລີຍ ຢາມັນໝຸ່ນກະ ເກັບເຂົ້າຖົງໄວ້. ຊິເຮັດອັນນັ້ນບໍ່? ຮະ? ຊິເອົາເຂົ້າຖົງໄວ້ ເອົາມືລ້າງ. ແຕ່ສະກ່ອນລ້າງຖ້ວຍເຈົ້າຢູ່ໃສ? ແກງແຊບ ເຮັດອັນນີ້ວ່າ ແຊ່ນ້ອງລິນເພິ່ນເມືອໜຶ້ງເຂົ້າກ່ອນນີ້ກໍເລີ່ມຄ່ຳລະ 3-4 ໂມງເດ້ຕອນນີ້ກໍ ເຫັດຂົມສອງດອກ ເອົາມາແກງໃສ່ກັນໂລດ ຈຶ່ງຂົມໆ ແຕ່ຂ້ອຍບໍ່ໄດ້ກິນເດ້ ຂ້ອຍແກງຄ່ະ ແກງກໍບໍ່ກິນ ໃຫ້ທົ່ງກິນ. ມີຫຼາຍຢູ່ບໍ່ເຫັດຂົມ? ບໍ່ ເຮີ້ຍ ດອກຮະ ມີຫຼາຍກໍເຮົາກໍເອົາມາແຫຼະ ດອກຮະ ເອີ. ນ້ຳກິນ ເບິດແລ້ວ ນ້ຳກິນ ຮຽບຮ້ອຍເນາະ ເຫັດປວກ. ໄປ ເຮົາເມືອໄປເບິ່ງລົດໄຖ ແລ້ວກໍເອົາເຫັດປະໄວ້ນີ້ກ່ອນ ບໍ່ເຫັດນະ. ຮະ? ປະໄວ້ນີ້ກ່ອນ ບໍ່ເຫັດ ປະໄວ້ນີ້ກໍໄດ້. ພໍແກງແລ້ວມື້ ແກງສູ່ທົ່ງກິນ ປ້າ ຂາຍໄດ້ ແຕ່ບໍ່ຂາຍດອກ ເອົາໄປກິນເອງ. ເຫັດບໍ່ງາມຂາຍບໍ່ໄດ້ດອກ. ແມ່ນ ກິນເອງແຫຼະ ຫາກິນໄປເລີຍຕາມທຳມະຊາດ. ອ້າວ ຕອນນີ້ກະມ້າງຕູບອອກມາແລ້ວເນາະ ພີ່ນ້ອງ ຊິໄດ້ຍ້າຍແລ້ວບາດນີ້ ຍ້າຍໄປເຮັດໝ່ອງອື່ນເນາະ ຖ່ານກໍໄດ້ ຢູ່ນີ້ມັນແບບຄວັນໃສ່ຄົນອື່ນເພິ່ນ. ໂອ້ ໄມ້ນີ້ກະຊິຫົນໄປເບິດເລີຍເນາະ ດຽວໄປຫາເບິ່ງລົດໄຖກ່ອນວ່າຊິອັນນັ້ນໄດ້ບໍ່ ລົດໄຖນີ້ເນາະ. ເອົ້າ ຍັງບໍ່ຮູ້ວິທີອັນນີ້ເນາະ ພີ່ນ້ອງ ອັນຂີ້ເລື່ອຍນີ້ແຫຼະ ບໍ່ຮູ້ວ່າຊິເອົາໄປຈັ່ງໃດເນາະ. ໂອ້ ຂີ້ເລື່ອຍໂຕໃໝ່ ທາງນ້ອງທົ່ງກໍເອົາມາກອງໄວ້ແບບນີ້ເນາະ ພີ່ນ້ອງ. ສ່ວນຂີ້ເລື່ອຍເກົ່າກັບທາງນ້ອງທົ່ງກໍໂຮມໃສ່ກັນແບບນີ້ແຫຼະ. ເອົາໄປເບິດເລີຍ ຂີ້ເລື່ອຍໃໝ່ ຂີ້ເລື່ອຍເກົ່າກໍເອົາໄປໃຫ້ເບິດ ຂອງເຮົາບໍ່ຕ້ອງຈົ່ງຫຍັງ. ບໍ່ຕ້ອງຈົ່ງຫຍັງບໍ່ນ້ອງສາມັນ? ໂດຍ ເອົາໄປໃຫ້ເບິດ ເພາະວ່າເຮົາຊື້ເປັນເງິນເປັນຄຳເດ້. ບໍ່? ແມ່ນ ເຮົາເອົາໄປໃຫ້ເບິດແລ້ວເນາະ ຂອງເຮົາ. ເອົາ ຕາມນັ້ນ ແຕ່ວ່າ ເລື່ອຍກໍຊື້ 10 ສອບ. ແຕ່ບໍ່ຮູ້ ຂ້ອຍກໍຍັງບໍ່ຮູ້ວ່າຊິເອົາໄປຈັ່ງໃດຕອນນີ້. ຕັກຂຶ້ນລົດໄປເລີຍ. ຕັກຂຶ້ນລົດ. ແມ່ນ ມື້ໜ້າຈຶ່ງມາຕັກກໍໄດ້ ເອົາແຕ່ອັນນີ້ໄປກ່ອນ. ບໍ່? ແມ່ນ. ເນາະ ເອົາ ບາດນີ້ທາງເຮົາກໍຊິໄດ້ໄປນຳລົດໄຖມາຫົນເອົານີ້ເນາະ. ໂດຍ ລອງໄປຖາມຜູ້ທີ່ເພິ່ນອັນນັ້ນກ່ອນ ຖ້າເພິ່ນບໍ່ມາເຮັດ ອັນເພິ່ນບໍ່ມາແກ້ໃຫ້ ກໍເຮົາຊິອັນນັ້ນແກ້ເອງເນາະ ຊິເອົາລົດໄຖມາແກ້ເອງ ເອົາລົດໄຖທີ່ມີຝາຂ້າງແຫຼະ ເພາະວ່າມັນຈັ່ງໄດ້ຫຼາຍແດ່. ມັນຕ້ອງຕັ້ງຂຶ້ນເລີຍ ແລ້ວມັນຈະມີຝາຂ້າງອີງ. ແມ່ນ ແລ້ວເຮົາກໍມີແຕ່ຫາເຊືອກມັດເອົາເນາະ. ແມ່ນ. ເອົາ ຕອນນີ້ ຫ້ນ້ອງສາເພິ່ນຈົບຄລິບເລີຍນ້ອງສາ. ໂດຍ ມື້ນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.